ມື້ນີ້ຊິມາແກງໜໍ່ແຂມໃຫ້ເບິ່ງເດີທຸກຄົນ. ໜໍ່ແຂມກໍຄືໜໍ່ທີ່ເຂົາເອົາດອກມັນໄປເຮັດຟອຍ ຫຼືວ່າໄມ້ກວາດຫັ້ນນະ. ກ່ອນອື່ນເນາະ ດຽວມາແມ່ນເອົາໃບຢານາງກ່ອນ. ແມ່ນໄປແມ່ນມາໄດ້ໝາກມ່ວງຕິດອອກມານຳ. ໜໍ່ແຂມກໍແກງຄືກັນກັບໜໍ່ໄມ້ນີ້ແຫຼະເນາະ. ເຮົາກໍບໍ່ເຄີຍແກງກິນແບບສົດໆແບບນີ້ຈັກເທື່ອ. ສ່ວນຫຼາຍຊິແກງໃສ່ກັບໜໍ່ສານໜ້ອຍໜຶ່ງ ເພາະວ່າເຂດທາງເຮົາມັນບໍ່ຫຼາຍເດ້ເນາະ. ອັນນີ້ຊື້ເອົາມາເດີທຸກຄົນ. ແລ້ວກະລົດຊາດມັນນີ້ຊິແຕກຕ່າງຈາກໜໍ່ໄມ້. ສ່ວນຫຼາຍເຮົາມັກຂະໜາດໃດໜໍ່ແຂມນີ້ ແຕ່ບໍ່ຮູ້ວ່າເຂົາຕ້ອງຕົ້ມນ້ຳກ່ອນບໍ່ ຫຼືວ່າຕົ້ມແກງໄດ້ເລີຍເນາະ. ເຮົາກໍເລີຍຊິເອົາໄປຕົ້ມນ້ຳໜ້ອຍໜຶ່ງເນາະ ຮິນນ້ຳມັນອອກກ່ອນ ເພາະວ່າຖ້າແກງໃສ່ໜໍ່ສານນີ້ກໍບໍ່ໄດ້ຮິນນ້ຳເນາະ ແກງເລີຍ. ມີແກງໜໍ່ກໍຕ້ອງມີຕຳບັກຫຸ່ງນຳເນາະ. ເຮົານີ້ກໍຈັກຊິມາເຮັດເມນູຫຍັງໃຫ້ເບິ່ງແລ້ວເນາະ. ຊ່ວງນີ້ກໍໜໍ່ໄມ້ກໍຫຼາຍ ໜໍ່ຫຍັງກໍຫຼາຍເນາະ ກໍເລີຍຊິມາແຕ່ແກງໜໍ່ໄມ້ ຕຳບັກຫຸ່ງນີ້ແຫຼະ. ບາງເທື່ອກໍຢ້ານທຸກຄົນເບື່ອກັນຢູ່ເນາະ ເຮັດແຕ່ເມນູເກົ່າໃຫ້ເບິ່ງ ເພາະວ່າສ່ວນຫຼາຍເຮົາຊິເຮັດເມນູງ່າຍໆ ເມນູທີ່ເຮົາກິນໃນຊີວິດປະຈຳວັນ. ຊີວິດປະຈຳວັນກໍກິນປະມານນີ້ແຫຼະເນາະທຸກຄົນ. ແລ້ວກໍມີຜັດຜັກຂອງສາມີຫັ້ນ ມັກກິນແບບນີ້ເນາະ ແລ້ວກໍມັກກິນອາຫານທະເລ. ສ່ວນອາຫານອື່ນກໍມັກກິນຢູ່ ແຕ່ວ່າບໍ່ຄ່ອຍໄດ້ມາເຮັດຫັ້ນນະ ແບບອາຫານໄທ ອາຫານເອົາລອກເກົາຫຼີ ຍີ່ປຸ່ນຈັ່ງຊີ້ເນາະ ບໍ່ຄ່ອຍໄດ້ກິນ ກໍເລີຍບໍ່ຄ່ອຍໄດ້ມາເຮັດ. ຄັນສົມມຸດເຮັດໄປແລ້ວ ແລ້ວແບບບໍ່ມີໃຜກິນຫັ້ນນະ ກໍຢ້ານມັນເສຍຂອງ. ມີແຕ່ວ່າຢາກເມນູໃດກໍເຮັດເມນູນັ້ນເລີຍ. ເຮົານີ້ກໍໃຫຍ່ມາພໍແກງໜໍ່ໄມ້ກັບຕຳບັກຫຸ່ງເດ້ ເຮັດຈັ່ງໃດຊັ້ນນະ. ຜັກກັບກໍເປັນຜັກກະຖິນ ຜັກຂາວທອງນີ້ນະ ບໍ່ອຶດດອກເນາະ ຜັກກັບນີ້ຫັ້ນເນາະ. ແລ້ວກໍຊິໃສ່ໝູລົງໄປເປັນຕ່ອນແບບນີ້ເລີຍເນາະ. ເວລາໃສ່ໝູ ຫຼືໃສ່ເນື້ອລົງໄປຊີ້ນະ ມັນຊິເຮັດໃຫ້ແກງຂອງເຮົາມັນນົວຂຶ້ນ. ແລ້ວກໍເຂົ້າເບືອນີ້ໃສ່ເພື່ອຫຍັງກໍບໍ່ຮູ້ເນາະທຸກຄົນ ໃສ່ໃຫ້ມັນນົວຂຶ້ນບໍ່ ຫຼືມັນແຊບຂຶ້ນບໍ່ ຫຼືວ່າຈັ່ງໃດ. ເພາະວ່າພໍ່ແມ່ເພິ່ນກໍພາໃສ່ມາ ກໍໃສ່ນຳເພິ່ນຊີ້ນະ. ແຕ່ວ່າບາງເທື່ອນີ້ບໍ່ໃສ່ກໍໄດ້ໃດ໋. ແລະປາແດກນີ້ບາງເທື່ອກໍໃສ່ເປັນຕ່ອນເລີຍ ມັນກໍເຮັດໃຫ້ມັນນົວ ແບບແຊ່ໄວ້ຕອນນ້ຳມັນຮ້ອນໆ ໃຫ້ມັນເຫຼືອຕັ້ງແຕ່ກ້າງຫັ້ນນະທຸກຄົນ.